ຄອບຄົວປະຊາຊົນຊາວພຸດຜູ້ທີ່ມີຈິດໃຈສັດທາ ຖວາຍດິນເນື້ອທີ່ 7,000 ກວ່າແມັດກາເລ ຢູ່ບ້ານນາຍາງ ເມືອງນາຊາຍທອງ ໃຫ້ກັບອົງການພຸດທະສາສະໜາສຳພັນລາວ ໃຊ້ເປັນດິນທໍລະນີສົງເພື່ອສ້າງເປັນວັດ ແລະ ສະຖານທີ່ປະຕິບັດທຳແກ່ພະສົງ ແລະ ຊາວພຸດທະສາສະນິກະຊົນ. ໃນວັນທີ 9 ພຶດສະພາ 2025 ຢູ່ທີ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ມີພິທີຖວາຍທໍລະນີສົງສ້າງວັດ ຈາກຄອບຄົວຂອງທ່ານ ສົມບູນ ເນຕິບັນດິດ ແລະ ທ່ານນາງ ຂັນກາບ ກິດຕິສັກ ເຈົ້າຂອງທີ່ດິນ ໂດຍການເຂົ້າຮ່ວມເປັນປະທານຂອງພະອາຈານໃຫຍ່ ມະຫາຄຳ ປັນຍາວິຈິດ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານໃຫຍ່ ວັນຄຳ ວົງສາສຸລິນ ຄະນະປະຈຳສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມາທິການປົກປ້ອງສົງສູນກາງ, ພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສີລະທຳ ແລະ ປະຕິບັດກຳມະຖານສູນກາງ, ພ້ອມດ້ວຍຄະນະບໍລິຫານງານອົງການພຸດທະສາສະໜາສູນກາງນະຄອນຫຼວງວຽງຈັນ ແລະ ເມືອງນາຊາຍທອງເຂົ້າຮ່ວມ. ສ່ວນຝ່າຍຄາລະວາດເຂົ້າຮ່ວມເປັນປະທານໂດຍທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີທ່ານ ຄຳຈາດ ລາດດາວົງ ຄະນະປະຈຳສູນກາງແນວລາວສ້າງຊາດ, ທ່ານ ຖະໜອມ ທຳທອງ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານ ສຸລິວັນ ພົມມະຫາໄຊ ເຈົ້າເມືອງເມືອງນາຊາຍທອງ, ພ້ອມດ້ວຍຄອບຄົວການນຳພັກລັດ, ອຳນາດການປົກຄອງບ້ານ ແລະ ປະຊາຊົນຊາວພຸດ, ສິດສານຸສິດເຂົ້າຮ່ວມຢ່າງຫຼວງຫຼາຍ. ພາຍໃນງານໄດ້ມີພິທີກຳທາງສາສະໜາ ແລະ ກ່າວລາຍງານ ພ້ອມມອບດິນຈາກເຈົ້າຂອງ ຄືຄອບຄົວຂອງທ່ານ ສົມບູນ ເນຕິບັນດິດ ແລະ ທ່ານນາງ ຂັນກາບ ກິດຕິສັກ ໃນເນື້ອທີ່ດິນ 7,000 ກວ່າແມັດກາເລ ໃຫ້ກັບອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອນຳໃຊ້ເປັນດິນທໍລະນີສົງ ສ້າງເປັນວັດ, ສະຖານປະຕິບັດທຳແກ່ພະສົງສາມະເນນ ແລະ ຊາວພຸດທະສາສະນິກະຊົນ. ຂ້າພະເຈົ້າ ທ້າວ ສົມບູນ ເນຕິບັນດິດ ແລະກະຄອບຄົວນາງ ຂັນກາບ ກິດຕິສັກເນາະ. ທີ່ຈິງແລ້ວມື້ນີ້ເປັນມື້ດີ ແລະກະເປັນມື້ໂຊກ ມື້ໄຊ ມື້ງາມທີ່ສຸດ ແລະຄອບຄົວຂອງຂ້າພະເຈົ້າເນີ້ຍມີຄວາມຍິນດີ ແລະກະປື້ມຈິດປື້ມໃຈຫຼາຍເນາະ ຈະໄດ້ມີການຖວາຍດິນເນາະ ເພື່ອໃຫ້ທໍລະນີສົງ ແລະກະດິນຕອນດັ່ງກ່າວເນີ້ຍ ຖືວ່າເປັນຂ້າພະເຈົ້າໄດ້ມາຈາກນ້ຳພັກນ້ຳແຮງຂອງຄອບຄົວເນາະ ແລ້ວກະຖືວ່າໄດ້ມອບດິນເພື່ອໃຫ້ເປັນທໍລະນີສົງ ແລະກະຂໍໃຫ້ສະຖານທີ່ແຫ່ງນີ້ເນາະ ກໍເປັນສະຖານທີ່ທີ່ວ່າພຸດສາສະໜາທັງຫຼາຍເນາະ ຈຶ່ງມາຊ່ວຍກັນພັດທະນາເນາະ ໃຫ້ເປັນວັດ ແລ້ວກໍເປັນສະຖານທີ່ທ່ອງທ່ຽວທາງພະພຸດສາສະໜາເນາະເຈົ້າ. ດິນ ສະຖານທີ່ດິນທີ່ເຮົາຖວາຍເບື້ອງຕົ້ນນີ້ປະມານ 7,000 ກວ່າແມັດກາເລເນາະ ແລ້ວກໍສາເຫດທີ່ທາງພວກເຮົາຢາກເອົາມາຖວາຍເພື່ອເປັນດິນທໍລະນີສົງນີ້ ຄອບຄົວຂອງຂ້າພະເຈົ້ານີ້ກໍຖືວ່າເປັນຊາວພຸດເນາະ ແລະຖືວ່ານັບຖືພຸດສາສະໜາ ແລະເຮົາກໍບໍ່ແມ່ນວ່າດິນມີແຕ່ຕອນດຽວນີ້ເນາະ ທີ່ເຮົາໄດ້ຖວາຍສ້າງເປັນດິນທໍລະນີສົງ. ຜ່ານມາເຮົາກໍໄດ້ຖວາຍດິນສ້າງວັດ ເຂົາເອີ້ນວ່າວັດປ່າດົງຕາເນາະ ທີ່ວ່າຢູ່ບ້ານນາຊອນເນາະ ກະທາງຄອບຄົວຂອງພວກຂ້າພະເຈົ້າກໍໄດ້ມອບໄປແລ້ວຕອນໜຶ່ງເຈົ້າ. ຢາກຝາກເຖິງບັນດາພໍ່ແມ່ປະຊາຊົນເນາະ ທັງຊາວລາວ ແລ້ວກໍບັນດາເພື່ອນມິດເນາະ ອ້ອມຂ້າງເນາະ ຖ້າຜູ້ໃດຢາກມາຮ່ວມໂມທະນາ ຫຼືວ່າຮ່ວມເປັນເຈົ້າພາບເນາະ ເພື່ອເປັນສ້າງສະຖານທີ່ແຫ່ງນີ້ໃຫ້ເປັນວັດ ເປັນທີ່ເພິ່ງທາງໃຈ ແລ້ວກໍເປັນໃຫ້ເປັນທີ່ເພິ່ງຂອງຊາວພຸດຂອງເຮົາ ກໍເຊີນເຊີນເນາະ ທຸກຄົນເນາະ ເຈົ້າ ຂໍຂອບໃຈ. ສຳລັບດິນຕອນນີ້ແມ່ນຖວາຍ ແລະ ມອບໃຫ້ພະອາຈານລິນ ສຸຈິດໂຕ ເປັນອົງນຳພາພັດທະນາສ້າງຕັ້ງເປັນວັດ, ເປັນບ່ອນປະຕິບັດທຳ ແລະ ສ້າງໃຫ້ກາຍເປັນແຫຼ່ງທ່ອງທ່ຽວທາງວັດທະນະທຳ ເພື່ອຕ້ອນຮັບນັກທ່ອງທ່ຽວ ຊາວພຸດທະສາສະນິກະຊົນໄດ້ມາທ່ຽວຊົມ ແລະ ຮ່ວມປະຕິບັດສິນ, ປະຕິບັດທຳຢູ່ສະຖານທີ່ແຫ່ງນີ້. ໂດຍຈະໃຊ້ຊື່ວ່າ ວັດປ່າບຸນນາລິນນາຄາລາມ. ມື້ນີ້ກໍຂໍອະນຸໂມທະນາສາທຸບຸນກັບຄະນະສາຍບຸນສາຍຍາຕິທຳ ໂດຍສະເພາະກໍຄືເຈົ້າພາບເຈົ້າສັດທາເນາະ ທີ່ມີຈິດສັດທາໄດ້ຖວາຍທີ່ດິນສ້າງວັດຢູ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ພະອາຈານກໍມີຈຸດປະສົງທີ່ຈະພັດທະນາເປັນບ່ອນປະຕິບັດສິນປະຕິບັດທຳ ແລະກໍເປັນເຊີງແບບວ່າວັດທ່ອງທ່ຽວວັດທະນະທຳ ຄືຄົນຕ່າງປະເທດ ຫຼືວ່າຄົນໃນປະເທດກໍສາມາດເຂົ້າມາໄດ້ ເຂົ້າມາສວດມົນຖືສິນປະຕິບັດທຳ. ເພາະສະນັ້ນແລ້ວ ອອກຕົນຍາດໂຍມໄດ້ເຫັນ ກໍຂໍອະນຸໂມທະນາສາທຸບຸນເດີ ຜູ້ໃດທີ່ມາຮ່ວມກໍດີ ບໍ່ໄດ້ມາຮ່ວມກໍດີ ກໍຂໍໃຫ້ເປັນບຸນເປັນກຸສົນ ຂໍໃຫ້ມີຄວາມສຸກຄວາມຈະເລີນ. ການຖວາຍດິນຄັ້ງນີ້ກໍຄືຖືວ່າເປັນບຸນເປັນກຸສົນ ໄດ້ສ້າງວັດສ້າງວາ. ວັດກໍຄືສະຖານທີ່ເປັນສູນລວມຈິດໃຈຂອງພຸດທະສາສະນິກະຊົນທັງຫຼາຍ ເປັນສູນລວມຂອງພະສົງສາມະເນນ ຫຼືວ່າຄົນທີ່ມີຈິດສັດທາໃນພະພຸດທະສາສະໜາ ເປັນບ່ອນເຜີຍແຜ່ຫຼັກທຳຄຳສອນພະພຸດທະເຈົ້າ. ໂດຍສະເພາະເຂົ້າວັດເຂົ້າວາແລ້ວ ຖ້າຜູ້ໃດມາສວດມົນຖືສິນປະຕິບັດທຳ ສຶກສາຫຼັກທຳຄຳສອນພະພຸດທະເຈົ້າ ກໍຈະເອົາຕົນເອງນັ້ນໃຫ້ພົ້ນຈາກວັດຕະສົງສານ. ກໍຄືເຈົ້າພາບເຈົ້າສັດທາໄດ້ຖວາຍ. ການຖວາຍດິນນີ້ບໍ່ແມ່ນມີແຕ່ສະໄໝນີ້, ສະໄໝຄັ້ງພຸດທະການກໍມີ ຄືອະນາຖະບິນທິກະເສດຖີ ຫຼືວ່າພະເຈົ້າພິມພິສານໄດ້ຖວາຍທີ່ດິນເປັນທໍລະນີສົງ ຖວາຍໃຫ້ກັບພະພຸດທະເຈົ້າ ກໍມີໃນພະໄຕປິດົກ. ກໍຖືວ່າເປັນບຸນເປັນກຸສົນໃນຄັ້ງໜຶ່ງໃນຊີວິດທີ່ໄດ້ອອກຕົນຍາດໂຍມທີ່ມີຈິດສັດທາໄດ້ຖວາຍທີ່ດິນ ກໍອະນຸໂມທະນາສາທຸບຸນກັບເຈົ້າພາບເຈົ້າສັດທາເນາະ. ຫຼັງຈາກທີ່ຖວາຍເສັດຮຽບຮ້ອຍ ຄູບາອາຈານໄດ້ມອບແຕ່ງຕັ້ງໃຫ້ເປັນຜູ້ເບິ່ງແຍງ ຜູ້ດູແລ, ພະອາຈານກໍຈະເລີ່ມລົງມືໃນການກໍ່ສ້າງພັດທະນາຕໍ່ໄປ. ເພາະວ່າເອກະສົງເອກະສານ ຄູບາອາຈານເພິ່ນກໍເຊັນສັນຍາອະນຸມັດ ຫຼືວ່າທາງບ້ານທາງເມືອງ ເພິ່ນກໍເຊັນອະນຸມັດໃຫ້ແລ້ວ ຖືກແຕ່ງຕັ້ງໃຫ້ເບິ່ງແຍງ ແລະ ບູລະນະປະຕິສັງຂອນວັດວາພະພຸດທະສາສະໜາເປັນວັດໃໝ່ ກໍຊື່ວ່າວັດປ່າບຸນນາລິນນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ອອກຕົນຍາດໂຍມ ຖ້າຜູ້ໃດຢາກມາຖືສິນປະຕິບັດທຳ ຫຼືວ່າມາຮ່ວມສ້າງຮ່ວມສາ ກໍຂໍຈະເລີນພອນເດີ. ສາທຸ. ຕໍ່ໄປພວກເຮົາຈະໄດ້ກຽມພ້ອມເຂົ້າສູ່ພິທີໄຫວ້ພະຮັບສິນ. ບັນຍາກາດໃນການທຳບຸນພິທີຖວາຍທໍລະນີສົງຄັ້ງນີ້ ແມ່ນເຕັມໄປດ້ວຍສິດສານຸສິດຈາກທັງໃກ້ ແລະ ໄກ, ລວມໄປເຖິງຊາວພຸດທີ່ສັດທາເດີນທາງມາຈາກປະເທດເພື່ອນບ້ານເຂົ້າຮ່ວມຢ່າງຫຼວງຫຼາຍ ທີ່ມາຮ່ວມກັນທຳບຸນຊ່ວຍສ້າງສາວັດວາອາຮາມ ເພື່ອພັດທະນາໃຫ້ເປັນບ່ອນປະຕິບັດທຳ, ກໍຄືສືບຕໍ່ໃນການພັດທະນາອົງການພຸດທະສາສະໜາໃຫ້ຈະເລີນຮຸ່ງເຮືອງຕະຫຼອດໄປ. ໂດຍສະເພາະສະຖານທີ່ແຫ່ງນີ້ຈະກາຍເປັນແຫຼ່ງທ່ອງທ່ຽວທາງວັດທະນະທຳ ເພື່ອດຶງດູດເອົານັກທ່ອງທ່ຽວເຂົ້າມາທ່ຽວເມືອງນາຊາຍທອງໃຫ້ນັບມື້ນັບຫຼາຍຂຶ້ນໃນອະນາຄົດ.